ສາວໂມນີ້ບໍ່ເວົ້າບໍ່ຕອບ ແຖມຍັງມາສົ່ງກະເປົາໃຫ້ທາງແມ່ຍ່ານ້ອງສາວໂມນີ້ກໍມານຳກັນເນາະ. ຖ້າວ່າຈຸດປະສົງເນາະ ທາງສາວໂມນີ້ບໍ່ຍອມໃຫ້ແມ່ນ້ອງສາວໂມເນາະ ກໍໜ້າຈະວ່າ ກະເປົາຂ້ອຍ ຂ້ອຍບໍ່ໃຫ້ເນາະ ກໍຈົບແຕ່ມື້ນັ້ນ. ນີ້ແຫຼະ ເຮົາວ່າກະເປົາໂຕນີ້ແຫຼະ ເບິ່ງເອົາ ຊຸມເຈົ້າວ່າເຮົານີ້ເວົ້າໃສ່ເຂົາບໍ່ ເບິ່ງເອົາໂລດ. ຄ່າເສຍຫາຍເຮົາກໍບໍ່ ເຮົາບໍ່ເຮັດໃຫ້ມັນ ເຂົາມາຊິເອົາເງິນໃຫ້ເຮົາບໍ່? ເຂົາຊິເອົາເງິນໃຫ້ເຮົານະ ເຂົ້າມາໂລດ. ເຂົາຊິເຂົ້າມາຊື່ໆ ບໍ່ຕ້ອງເຂົ້າມາລະຢ່າ ບໍ່ມີເວລາດອກ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າເນາະ ພີ່ນ້ອງເອີຍ. ພົບພໍ້ທາງສາວນວນມື້ນີ້ກໍຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ມື້ນີ້ກໍລົມໆເນາະ ອາກາດກໍເຢັນໜາວເນາະ ພີ່ນ້ອງເນາະ. ບໍ່ຮູ້ວ່າທາງພີ່ນ້ອງຝັ່ງໄທເຮົາ ໜາວຢູ່ບໍ່ທາງນັ້ນເນາະ ພີ່ນ້ອງເອີຍ. ທາງລາວເນາະ ຢູ່ປະເທດລາວເຮົານີ້ ທັງໜາວທັງເຢັນເນາະ. ຕອນນີ້ກໍຄືເວົ້າແຫຼະພີ່ນ້ອງເອີຍ ມັນຊ່ວງໜ້າໜາວເນາະ ກໍຍັງດີກວ່າປີກາຍນີ້ເນາະ. ປີກາຍນີ້ ໂອ້ຍ ພີ່ນ້ອງ ໄປໃສກໍບໍ່ໄດ້ເນາະ ເພາະວ່າທາງສາວນວນນີ້ໃສ່ເສື້ອມາສອງສາມໂຕ ສີ່ໂຕ ກໍຍັງບໍ່ຢູ່ເນາະ ປີກາຍນີ້ເນາະ. ປີນີ້ນີ້ເສື້ອແຂນສັ້ນ ແລ້ວກໍນຸ່ງເສື້ອແຂນຍາວໄປ ມິດຊິດແດ່ເນາະ ຮອດຮູຄໍກໍໂອເຄເນາະ ພີ່ນ້ອງເອີຍ. ໄປໃສມາໃສກໍສະດວກສະບາຍເນາະ ປີນີ້ຖືວ່າທຳມະດາເນາະ ແຕ່ວ່າໜາວຢູ່ ແຕ່ວ່າທຳມະດາ ພີ່ນ້ອງເອີຍ. ມື້ນີ້ກໍມາຕໍ່ກັນເລື່ອງທາງສາວໂມເນາະ ພີ່ນ້ອງເນາະ. ທາງສາວນວນກໍຄິດວ່າເພິ່ນຈົບສິ້ນແລ້ວເນາະ ພີ່ນ້ອງເອີຍ. ມື້ນີ້ກໍຄືທາງສາວນວນກໍເດີນທາງໄປມອບເງິນຂອງຂວັນເນາະ ໃຫ້ທາງນ້ອງສົມໂອ ແລະກໍທາງນ້ອງຫຼອດ ແລະກໍທາງຍ່າ ທາງອາວເນາະ ທັງສີ່ຄົນ ກໍເປັນນ້ຳອົກນ້ຳໃຈທາງຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນກໍຍັງບໍ່ປະບໍ່ຖິ້ມ ພີ່ນ້ອງເອີຍ. ທາງເຮົາກໍດີມົກດີໃຈນຳເພິ່ນ ເພາະວ່າເພິ່ນກໍເບິດເຂົ້າເບິດຫຍັງກິນແລ້ວເນາະ ພີ່ນ້ອງເນາະ. ເບິດເຂົ້າກິນແລ້ວ ເພິ່ນກໍຊິເອົາເງິນທີ່ວ່າທາງສາວນວນມອບໃຫ້ມື້ນີ້ ຊິໄປຊື້ເຂົ້າຊື້ນ້ຳມາໄວ້ກິນຫັ້ນລະ ພີ່ນ້ອງເອີຍ ເນາະ. ໂດຍ ມື້ນີ້ກໍທາງສາວນວນກໍບໍ່ຄິດວ່າຊິໄດ້ຍິນຂ່າວ ຫຼືວ່າໄດ້ຍິນຂ່າວຈາກທາງຄອບຄົວນ້ອງສົມໂອເລົ່າໃຫ້ຟັງເນາະ. ກໍຄືມື້ເຊົ້ານີ້ທາງສາວໂມນີ້ບຸກເຂົ້າໄປຫາທາງຄອບຄົວ ຫຼືວ່າເດີນທາງໄປຫາທາງນ້ອງສົມໂອ ແລະກໍທາງນ້ອງຫຼອດເນາະ ກໍຄືເພື່ອໄປເອົາກະເປົາໃບດຽວເນາະ ພີ່ນ້ອງເນາະ. ທາງສາວນວນກໍຄິດວ່າ ເອົ້າ ລາວກໍຊິຈົບຊິສິ້ນ ຍັງບໍ່ຈົບເນາະ ພີ່ນ້ອງເອີຍ ຍັງເປັນຫ່ວງເປັນໃຍ ຫຼືວ່າຍັງຢາກໄດ້ກະເປົາໃບນັ້ນຢູ່ເນາະ. ທາງແມ່ຍ່ານ້ອງສົມໂອກໍເລີຍບໍ່ປິດບັງ ລາວກໍວ່າເນາະ ເລີຍເອົາກະເປົາໃບນັ້ນເອົາມາໃຫ້ທາງສາວໂມເນາະ. ເພາະຫຍັງ ພີ່ນ້ອງເອີຍ ເພາະວ່າລາວກໍເຫັນທາງລູກໃພ້ເນາະ ເອົາກະເປົາໃບນັ້ນໄປໃຫ້ລາວເນາະ ກໍບໍ່ມີໃບໃດຊິວ່າຊິເປັນລາຍໆ ກໍບໍ່ແມ່ນລາຍແຊກເນາະ ພີ່ນ້ອງເນາະ ເປັນລາຍດອກໄມ້ເນາະ ດອກກຸຫຼາບນີ້ ພີ່ນ້ອງເອີຍ ແບບສະພາຍຂ້າງເຮົານີ້ແຫຼະເນາະ ສະພາຍຂ້າງ. ທີນີ້ແຫຼະ ທາງສາວໂມກໍເລີຍສົ່ງສຽງມາໃຫ້ທາງສາວນວນນະ ມື້ເຊົ້ານີ້ເນາະ ມື້ເຊົ້ານີ້ ສົ່ງພາບກະເປົາມາໃຫ້ເບິ່ງເນາະ ແລ້ວກໍສົ່ງສຽງມາໃຫ້ທາງສາວນວນຟັງເນາະ. ທາງສາວນວນກໍເລີຍວ່າ ອ້າວເນາະ ເພິ່ນຍັງບໍ່ຈົບບໍ່ສິ້ນບໍ່ນຳກະເປົາເນາະ. ທາງສາວນວນກໍເລີຍຄິດແບບນີ້ ກໍເລີຍແຊັດຂໍ້ຄວາມໄປຕອບທາງສາວໂມເນາະວ່າ ເຈົ້າຢູ່ເຮືອນບໍ່ມື້ນີ້ເນາະ. ທາງສາວນວນກໍຄິດວ່າຈະເວົ້າໃຫ້ມັນຊັດເຈນ ແລ້ວກໍຖາມຕົງໆຕໍ່ໜ້າລາວເນາະ ວ່າຊິເອົາຈັ່ງໃດເນາະ. ເພາະວ່າທາງສາວນວນກໍໄດ້ສົ່ງສຽງໄປບອກວ່າ ຖ້າເຈົ້າຕ້ອງການກະເປົາເນາະ ກໍຊິຖາມໃຫ້ ແລ້ວກໍຊິເອົາຄືນໃຫ້ລາວຫັ້ນນະ ພີ່ນ້ອງເອີຍ. ແລ້ວກໍຊິພົວພັນກັບແມ່ນ້ອງສົມໂອເນາະ. ທີນີ້ແຫຼະ ທາງສາວນວນແຫຼະໄປບໍ່ທັນເນາະ ເພາະວ່າທາງລາວນະ ໄປເອົາກ່ອນແລ້ວເນາະ ໄປເອົາກ່ອນແລ້ວ ພີ່ນ້ອງເອີຍ ໄປເອົາແຕ່ເຊົ້າພຸ້ນເນາະ. ທາງສາວນວນນະເດີນທາງໄປກໍພໍ້ເພິ່ນຢູ່ລະຫວ່າງທາງ ແຕ່ວ່າເພິ່ນກໍຂີ່ລົດໄວແດ່ ກໍໃສ່ສະເຫວົ້າແດ່ ກໍເລີຍຜ່ານ ກໍເລີຍທາງສາວນວນກໍເລີຍບໍ່ຢາກຖາມໄຖ່ລາວປານໃດດອກເນາະ ກໍເລີຍປ່ອຍລາວໄປ ພີ່ນ້ອງເອີຍ. ກໍເລີຍວ່າຊິມາຖາມທາງແມ່ຍ່ານ້ອງຊົມໂບ ກໍລະພໍດີໄດ້ຄຳຕອບເນາະ ກໍເລີຍວ່າຈົບກັນໄປເນາະ ພີ່ນ້ອງເອີຍ. ທາງສາວນວນກໍຄິດວ່າລາວຍັງບໍ່ຈົບ ແລ້ວກໍຊິໄປເຄຍໃຫ້ມັນຮູ້ເລື່ອງເນາະ ຖ້າລາວຕ້ອງການກະເປົາກໍຊິເອົາກະເປົາໃຫ້ ຖ້າຕ້ອງການເງິນເນາະ ກໍວ່າຊິພົວພັນກັບແມ່ນ້ອງຊົມໂບ ແລ້ວກໍເອົາເງິນໃຫ້ລາວໄປ ມັນບິດເນາະ ເພື່ອກະເປົາໃບດຽວນັ້ນ ພີ່ນ້ອງເອີຍ. ແຕ່ວ່າງາມບໍ່ ຫຼືບໍ່ງາມເນາະ ດຽວທາງສາວນວນຊິເອົາໃຫ້ເບິ່ງ ແຕ່ບໍ່ຮູ້ວ່າຊິເຫັນຊັດເຈນບໍ່ ພີ່ນ້ອງເອີຍ ເພາະວ່າເພິ່ນສົ່ງຮູບມາກະສີມົວໆເນາະ ພີ່ນ້ອງເອີຍ ສີມົວໆແດ່. ທາງສາວນວນກໍຢາກໄປເຄຍໃຫ້ມັນຈົບມັນສິ້ນນະ ໃຫ້ມັນຮູ້ເລື່ອງກັນຫັ້ນແຫຼະເນາະ ເພາະວ່າມັນບໍ່ມີຄວາມໝາຍເນາະ ເພາະວ່າລະຫວ່າງເຈົ້າຢູ່ກັນສອງຄົນບໍ່ໂອ້ລົມກັນເນາະ ວ່າກະເປົາໃບໃດ ແຕ່ວ່າຈຸດປະສົງທີ່ກະເປົາໃບນັ້ນເນາະ ທີ່ວ່າທາງແມ່ຍ່ານ້ອງຊົມໂບໃຫ້ຄຳຕອບ ກໍຄືມື້ທີ່ເອົາກະເປົາໃບສີລາຍໆນັ້ນເນາະ ທີ່ວ່າທາງສາວໂມຕ້ອງການນະ ພໍ່ພີ່ນ້ອງເອີຍ ມານຳກັນກັບແມ່ນ້ອງຊົມໂອເນາະ ແລ້ວກະມາມອບໃຫ້ທາງແມ່ຍ່າ ສາວໂມລາວກໍມານຳກັນ ແລ້ວກະເຫັນເນາະ ແຕ່ວ່າບໍ່ໄດ້ເວົ້າຫຍັງ ແລ້ວກະບໍ່ໄດ້ປະຕິເສດໃດໆຫັ້ນນະ ພໍ່ພີ່ນ້ອງເອີຍ. ຫຼັງຈາກແມ່ນ້ອງຊົມໂອບໍ່ຢູ່ເນາະ ສາວໂມກະແບບຢາກໄດ້ກະເປົາໃບນັ້ນເນາະ ອັນນີ້ກະບໍ່ເຂົ້າໃຈເນາະ ທາງສາວນວນກະບໍ່ເຂົ້າໃຈເນາະ ສອງຄົນເພິ່ນ ພີ່ນ້ອງເອີຍ. ອັນນີ້ກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເພາະວ່າຈຸດປະສົງນີ້ແມ່ນ້ອງຊົມໂອລາວກໍຂໍແລ້ວກະເປົາໃບນີ້ເນາະ ແຕ່ວ່າທາງສາວໂມນີ້ບໍ່ເວົ້າບໍ່ຕອບ ແຖມຍັງມາສົ່ງກະເປົາໃຫ້ທາງແມ່ຍ່ານ້ອງຊົມໂອນີ້ກໍມານຳກັນເນາະ. ຖ້າວ່າຈຸດປະສົງເນາະ ທາງສາວໂມນີ້ບໍ່ຍອມໃຫ້ແມ່ນ້ອງຊົມໂອເນາະ ກໍໜ້າຈະວ່າກະເປົາຂ້ອຍ ຂ້ອຍບໍ່ໃຫ້ເນາະ ກໍຈົບແຕ່ມື້ນັ້ນເນາະ ພໍ່ພີ່ນ້ອງເນາະ ກະຊິບໍ່ຍືດບໍ່ຍາວຮອດມື້ນີ້ເນາະ ເພາະວ່າເວົ້າໄປມັນກໍບໍ່ມີຄວາມໝາຍ ເພາະວ່າກະເປົານະ ແມ່ນ້ອງຊົມໂອເອົາມາກ່ອນໜ້ານີ້ ທາງເຮົາກໍເລີຍບໍ່ຮູ້ ທາງສາວໂມກໍເລີຍເຂົ້າໃຈວ່າທາງເຮົານະພ້ອມທາງແມ່ນ້ອງຊົມໂອເນາະ ເລື່ອງກະເປົາໃບດຽວນີ້ ພີ່ນ້ອງເອີຍ. ກະເປົານີ້ກະບໍ່ງາມດອກ ພີ່ນ້ອງນີ້ເນາະ ສີລາຍໆແບບນີ້ລະ ພີ່ນ້ອງເອີຍ ກະເປົາແຊກເນາະ ທີ່ວ່າຍັງບໍ່ຈົບເນາະ ທີ່ວ່າທາງສາວໂມບໍ່ຈົບ ແລ້ວກໍໄປເອົາຮອດເຮືອນນ້ອງຊົມໂອ ພີ່ນ້ອງເອີຍ ກໍພໍ້ກະເປົາໃບນີ້ ໂດຍເນາະ ນີ້ພີ່ນ້ອງເອີຍ ເບິ່ງໃກ້ໆເນາະ ກໍເປັນລາຍດອກໄມ້ເນາະ ແຕ່ທາງສາວນວນວ່າ ມາຄິດເບິ່ງເນາະ ວ່າແມ່ນ້ອງຊົມໂອລາວເປັນຄົນຜິດກໍບໍ່ແມ່ນເນາະ ພີ່ນ້ອງເອີຍ ກໍວ່າລາວຂະໂມຍກໍບໍ່ແມ່ນ ເພາະວ່າລາວນັ້ນເປັນຄົນຂໍເນາະ ແຕ່ວ່າທາງສາວໂມລາວບໍ່ຕອບ ປຶບ ແມ່ນ້ອງຊົມໂອໄປ ລາວກໍຫາຄວາມເວົ້າຂຶ້ນມາເນາະ ມັນບັດຈັກແນວໃດ ບາດນີ້ສອງຄົນມັນກໍບໍ່ໄດ້ຢູ່ຕົງໜ້າກັນເນາະ ຄົນໜຶ່ງເວົ້າກໍຄືຄົນໜຶ່ງ ຄົນສອງເວົ້າກໍຄືຄົນທີສອງເນາະ ມັນສອງກ້ຳສອງຝ່າຍ ຕ່າງຄົນຕ່າງບໍ່ໄດ້ຢູ່ຕົງຕໍ່ໜ້າກັນເນາະ. ແລ້ວທາງສາວໂມກໍເລີຍສົ່ງສຽງມາເນາະ ມາຫາທາງສາວນວນນີ້ ພີ່ນ້ອງເອີຍ. ເອົາ ຈັ່ງໃດກໍເປີດຟັງນຳກັນເນາະ. ນີ້ແຫຼະ ເຮົາເວົ້າກະເປົາໂຕນີ້ແຫຼະ ເບິ່ງເອົາ ຊຸມເຈົ້າວ່າເຮົານີ້ເວົ້າໃສ່ເຂົາບໍ່ ເບິ່ງເອົາໂລດ. ເຮົາບໍ່ມີເວລາດອກ ຊ່ວງນີ້ເຮົາໄປດຶງດອກດຶງດາວແຖວແຄມທາງກ່ອນ ເຮົາບໍ່ມີເງິນຊິໃຊ້ແລ້ວ ຊ່ວງນີ້ເຮົາບໍ່ມີເວລາຢູ່ດອກ ເຮົາໄປຫາດຶງດາວແຖວແຄມທາງກ່ອນ. ບໍ່ໄດ້ພົ້ນແລ້ວ ຖາມເອົານີ້ແຫຼະ ໃຜຊິເສຍໄປມາລະຍາດປານນັ້ນເນາະ. ເຮັດຈັ່ງໃດກໍເຮັດແຫຼະ ເຮັດຈັ່ງໃດຊິໄດ້ເງິນເນາະ ຖ້າຊິຫາຍເຮົາກໍບໍ່ເຮັດດອກມັນ. ຊິເອົາເງິນໃຫ້ເຮົາບໍ່? ເຂົາຊິເອົາເງິນໃຫ້ເຮົານະ ເຂົ້າມາໂລດ. ເຂົາຊິເຂົ້າມາຊື່ໆ ບໍ່ຕ້ອງເຂົ້າມາລະຢ່າ ບໍ່ມີເວລາດອກ. ໂອ້ ແມ່ພີ່ນ້ອງເອີຍ ຟັງອີກລອບສອງເນາະ ອັນນີ້ຄລິບທີສອງ ພີ່ນ້ອງເອີຍ ຍັງເສຍຄວາມຮູ້ສຶກເນາະ ທາງສາວນວນເນາະ ລາວບໍ່ໄດ້ຫວັງແບບວ່າ ເຮົາໄປຫາແລ້ວລາວດີໃຈເນາະ ຖືວ່າເຮົາໄປຫາລາວນີ້ບໍ່ມີຄວາມໝາຍເລີຍ ຜ່ານໆມາເນາະ ພີ່ນ້ອງເອີຍ ທີ່ເຮົາຊ່ອຍຊູ ເອົາຂອງກິນຂອງຢູ່ໄປໃຫ້ລາວ ຫຼັງຄລິບກໍຂໍເງິນສາວນວນ ສາວນວນກໍໃຫ້ເນາະ ບໍ່ມີ ນອກຈາກວ່າທາງສາວນວນນີ້ບໍ່ມີເງິນເນາະ ບໍ່ມີເງິນຄືປະຕິເສດລາວ ພີ່ນ້ອງເອີຍ. ທຸກຄັ້ງທີ່ວ່າທາງສາວນວນນີ້ມີເງິນໃນຖົງເນາະ ກະຊິ ລາວຂໍຍາມໃດເນາະ ທາງສາວນວນກະຊິໃຫ້ຕະຫຼອດ ພີ່ນ້ອງເອີຍ. ຖ້າວ່າມື້ໃດເນາະ ທີ່ວ່າທາງສາວນວນບໍ່ມີ ກະຄືບໍ່ໄດ້ໃຫ້. ຄວາມດີທີ່ວ່າເຮົາມີຕໍ່ທາງສາວໂມ ໃນເມື່ອລາວເວົ້າແບບນີ້ແບບບໍ່ໃຫ້ກຽດເນາະ ບໍ່ໃຫ້ກຽດ ແລະ ບໍ່ເຫັນຄວາມດີຂອງເຮົາທີ່ວ່າໄປຊ່ອຍໄປຍື່ນ ແລະ ຄອຍດູແລລາວເນາະ ພີ່ນ້ອງເອີຍ. ລະໝາຍຄວາມວ່າແນວໃດ? ລາວວ່າ ຖ້າບໍ່ມີວຽກ ຖ້າບໍ່ມີເງິນ ບໍ່ຕ້ອງເຂົ້າມາຫາເຮົາ ເພາະວ່າບໍ່ມີເວລາໃຫ້ທາງສາວນວນເນາະ ປະມານນີ້. ຖືວ່າລາວຕ້ອງການແຕ່ເງິນ ແລະກະສິ່ງຂອງ ປະມານນີ້ເນາະ ພີ່ນ້ອງເອີຍ. ອັນນີ້ກໍເຂົ້າໃຈເນາະ ທຸກຄົນມັນກໍຕ້ອງຢາກໄດ້ ແລ້ວກະມີ ສຳຄັນຕໍ່ຕົວເອງຫັ້ນແຫຼະເນາະ ອັນນີ້ເຂົ້າໃຈເລື່ອງເງິນເລື່ອງຄຳເນາະ. ແຕ່ວ່າຈຸດປະສົງທີ່ວ່າທາງສາວນວນຊິເຂົ້າໄປຫາເພິ່ນມື້ນີ້ເນາະ ພີ່ນ້ອງ ກໍຄືຢາກຖາມເລື່ອງກະເປົາຫັ້ນແຫຼະ ຢາກໃຫ້ມັນຮູ້ເລື່ອງເນາະ ຖາມຕໍ່ໜ້າ ບໍ່ແມ່ນວ່າ ທາງສາວໂມຢາກເວົ້າຫຍັງກໍແຊັດມາຫາເນາະ ແຊັດມາບອກນີ້ນັ້ນ ຖາມທາງສາວນວນນີ້ບໍ່ຮູ້ເນາະ ກໍບອກແລ້ວວ່າບໍ່ຮູ້. ມື້ນັ້ນທາງສາວນວນກໍຖາມໜ້າຄລິບ ກໍບອກວ່າບໍ່ຮູ້ເລື່ອງກະເປົາ ລາຍໆ ດີວໆ ນີ້ບໍ່ຮູ້ ຮູ້ແຕ່ວ່າແມ່ນ້ອງສະໂມນີ້ ມື້ລາວໄປແຫຼະ ທາງເຮົານີ້ບໍ່ເຫັນເນາະ ສອງຄົນນີ້ບໍ່ເຫັນໄປນີ້ ເພາະວ່າມື້ນັ້ນກໍໄປສອງຄົນກັບສາວມຸກ ແລ້ວກະເຫັນທາງແມ່ນ້ອງສະໂມນີ້ເກັບເສື້ອຜ້າໜ້າແພພັບໃສ່ ແຕ່ວ່າເປັນກະເປົາສີດຳ ມັນຂາດເນາະ ເພາະວ່າລາວກໍໄປຊື້ກະເປົາແຊກ ທາງສາວນວນກໍວ່າຈັ່ງຊີ້ ບໍ່ໄດ້ເຫັນລາວເອົາໄປສາວໂມ ວ່າຊັ້ນ. ລາວກໍບອກວ່າເຈົ້າບໍ່ຮູ້ນຳດອກ ກໍແລ້ວໄປເນາະ ທາງສາວນວນບໍ່ຮູ້ອີ່ຫຼີ ພີ່ນ້ອງເອີຍ ເພາະວ່າມື້ລາວໄປອັນເຮັດວຽກເຮັດງານນະ ລາວບໍ່ໄດ້ເອົາໄປເນາະ ກະເປົາໃບນີ້ ທາງເຮົາກໍບໍ່ໄດ້ເຫັນເນາະ ບໍ່ຮູ້ບໍ່ເຫັນນຳ ເພາະວ່າກະເປົາໃບນີ້ນັ້ນ ລາວເອົາໄປໃຫ້ແມ່ຍ່າກ່ອນທີ່ວ່າທາງລາວທັນໄດ້ໄປທຳງານ ປະມານນີ້ແຫຼະ ພີ່ນ້ອງເອີຍ. ກໍເລີຍທາງເຮົາກໍເລີຍບໍ່ຮູ້ເລື່ອງນຳ ທາງສາວໂມກໍເຂົ້າໃຈຜິດວ່າ ທາງເຮົາພ້ອມໃນນີ້ແນວນັ້ນ ປິດບັງ ມັນບໍ່ແມ່ນເນາະ ເພາະວ່າເຮົາກໍບໍ່ຮູ້ເລື່ອງລະຫວ່າງສອງຄົນເນາະ ກະເປົາ ພີ່ນ້ອງເອີຍ. ທາງສາວນວນກໍເມື່ອຍເນາະ ພີ່ນ້ອງເອີຍ ເມື່ອຍນຳລາວຫຼາຍ. ກໍມື້ນີ້ກໍຄືຊິຈົບແລ້ວລະ ພີ່ນ້ອງເອີຍ ຈົບແລ້ວເນາະ ເລື່ອງກະເປົາ ເພາະວ່າທາງແມ່ຍ່າລາວກໍເອົາຄືນໃຫ້ທາງສາວໂມແລ້ວ. ທີແລກກໍວ່າທາງສາວນວນກໍຢາກໄປພໍ້ໜ້າທາງສາວໂມ ເຄຍໃຫ້ມັນຕົບແຕກ ໃຫ້ມັນຈົບມັນສິ້ນນັ້ນແຫຼະເນາະ ແຕ່ເພິ່ນກໍປະຕິເສດວ່າບໍ່ມີເວລາໃຫ້ທາງສາວນວນ. ຖ້າເອົາເງິນມາໃຫ້ ເພິ່ນຊິຢູ່ຕໍ່ເນາະ. ໂອ້ຍ ບໍ່ມີແລ້ວເນາະ ພີ່ນ້ອງເອີຍ. ຖ້າວ່າລາວເຮັດນິໄສແບບນີ້ ຄືຊິບໍ່ມີແລ້ວລະ. ຫຼາຍຄູ່ຫຼາຍຄົນກໍຄືຊິເຂົ້າໃຈເນາະ. ຈັ່ງໃດເນາະ ພີ່ນ້ອງເອີຍ ຖ້າທາງສາວນວນເວົ້າຜິດເວົ້າຖືກເນາະ ຜິດພາດປະການໃດ ເວົ້າບໍ່ເໝາະສົມຄຳໃດເນາະ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ແຕ່ວ່າທາງສາວນວນອອກມາເວົ້ານີ້ກໍຄື ເປັນສິ່ງທີ່ວ່າໃຫ້ຫຼາຍຄົນຮັບຮູ້ເນາະ ສິ່ງທີ່ລາວເວົ້າອັນນີ້ມັນແບບ ບໍ່ຄິດເຫັນບຸນຄຸນເນາະ ທີ່ເຮົາຊ່ອຍເຮົາຫຍັງຫັ້ນແຫຼະ. ຝົນຕົກກໍໄດ້ແຂ່ງ ນ້ຳມາກກໍໄດ້ລຸຍເນາະ. ທາງສາວນວນກໍໜ້າຝົນກໍໄດ້ ແລ້ວກໍຄືເວົ້າແຫຼະ ເວົ້າຫຼາຍມັນກໍຊິເສຍຄວາມຮູ້ສຶກທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊ່ອຍທີ່ຊູທາງລາວ ພີ່ນ້ອງເອີຍ. ແຕ່ວ່າທາງສາວນວນກໍຄືເດັດຂາດແລ້ວເນາະ ກໍຄືຊິບໍ່ໄດ້ເຂົ້າໄປຫຍຸ້ງໄປກ່ຽວກັບລາວແລ້ວເນາະ ພີ່ນ້ອງເນາະ. ຍຸຕິສ່ຳນີ້ເນາະ. ຖ້າ ຖ້າວ່າຜູ້ຫຼັກຜູ້ໃຫຍ່ເອັນດູສົງສານທາງນ້ອງນ້ຳມົນນີ້ ສາມາດເຂົ້າໄດ້ເນາະ ພີ່ນ້ອງເນາະ. ຊ່ອຍລູກລາວໄດ້ ແຕ່ວ່າຊ່ອຍແມ່ຄືຊິຈົບພຽງສ່ຳນີ້ເນາະ ພີ່ນ້ອງເນາະ. ພໍສ່ຳນີ້ລະ ພີ່ນ້ອງເອີຍ ເພາະວ່າລາວກໍຕັດສິນໃຈເອງແລ້ວ ຄິດເອງແລ້ວເນາະ. ຈັ່ງໃດປະມານນີ້ລະ ພີ່ນ້ອງເອີຍ ທາງສາວນວນກໍເອົາເວົ້າໃຫ້ທາງ FC ໄດ້ຟັງໄດ້ຮູ້ນຳກັນເນາະ. ຈັ່ງໃດກໍຄືເວົ້າແຫຼະ ພີ່ນ້ອງເອີຍ ຜິດພາດການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເນາະ. ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.